ອາຍຸຈັກປີແລ້ວເຈົ້າບ່າວ? 17. 17 ປີ. ເຈົ້າສາວເດ້? 17 ຄືກັນ. ປະເພນີຕາມຊົນເຜົ່າຂອງເຮົາ. ເອົາ ທຸກຄົນ ນີ້ແຫຼະຄືເຈົ້າບ່າວເຈົ້າສາວທີ່ຈະມີງານດອງໃນມື້ນີ້ນະ. ໂອ້ ສະບາຍດີເຈົ້າບ່າວ. ເຈົ້າບ່າວຊື່ຈັ່ງໃດ? ສວດ. ຮະ? ສວດ. ສວດ. ແມ່ນ. ຢູ່ບ້ານໃດ? ບ້ານລະຕົວ. ບ້ານລະຕົວ. ແມ່ນ. ອາຍຸຈັກປີແລ້ວເຈົ້າບ່າວ? 17. 17 ປີ. ເຈົ້າສາວເດ້? 17 ຄືກັນ. ໂອ້ ອາຍຸເທົ່າກັນເລີຍເນາະ. ເຈົ້າສາວມາຈາກໃສ? ເຈົ້າສາວຢູ່ບ້ານໃດເຈົ້າສາວ? ຢູ່ບ້ານປຣີລ. ບ້ານປຣີລ. ແມ່ນ. ອໍ ເຈົ້າສາວບ້ານປຣີລຫວາ? ບ້ານປຣີລ ເຈົ້າສາວບ້ານປຣີລ. ແມ່ນ. ເຈົ້າບ່າວແມ່ນບ້ານລະຕົວ. ແມ່ນ. ແຕ່ລະຕົວໄປຫາບ້ານພີນຈັກກິໂລ? ບໍ່ຈັກ. ຮອດບໍ່ ປະມານ 20 ກິໂລກວ່າເນາະ? ປະມານນີ້ແຫຼະ. ປະມານນີ້ເນາະ. ເປັນແນວໃດຄືໄດ້ຮູ້ຈັກກັບເຈົ້າສາວ ຄືວ່າໄກຂະໜາດນີ້ ຄືໄປຮູ້ຈັກກັບເຈົ້າສາວ ຍ້ອນຊິເຮັດຫຍັງ? ໄປຫຼິ້ນ. ໄປຫຼິ້ນ. ໄປຫຼິ້ນນັ້ນກາງເວັນບໍ່ ຫຼືໄປຫຼິ້ນກາງຄືນ? ກາງຄືນ. ກາງຄືນ. ໄປຫຼິ້ນ. ໄປຜູ້ດຽວບໍ່? ຜູ້ດຽວນະ. ໂອ້ ບໍ່ຢ້ານເນາະ. ກໍເລີຍໄດ້ເຈີກັບເຈົ້າສາວເນາະ. ຮູ້ບໍ່ວ່າບາງທີກໍ ແລະ ເປັນໝູ ຫຼືວ່າງົວ. ຄ່າດອງທີ່ອັນແຕ່ງເຈົ້າສາວຈັກລ້ານ? 10 ລ້ານ. 10 ລ້ານດົງ. 10 ລ້ານເງິນດົງ. ລວມທັງໝົດເລີຍເນາະ. ແມ່ນ. ລວມທັງໝົດກໍ 10 ລ້ານດົງທຸກຄົນ. ທັງຄ່າຢາກ ທັງຄ່າກິນຢູ່ໃນຫັ້ນເລີຍບໍ່? ລວມທັງໝົດເລີຍ. ສະແດງວ່າ ອາຫານກິນ ຄ່າດອງ ຖ້າວ່າໄລ່ເປັນເງິນບາດກໍຈະປະມານ ເທົ່າໃດ? ໝື່ນກວ່າບາດ 20,000 ກວ່າ. 20,000 ກວ່າ ບໍ່ເຖິງ ບໍ່ເຖິງ ບໍ່ເຖິງ. 10 ລ້ານດົງ. 10 ລ້ານດົງ ບໍ່ເຖິງ 20,000 ກໍປະມານ 18,000 ປະມານນັ້ນແຫຼະ. 18,000 ປາຍ ໝື່ນປາຍ. ປະມານ 18,000 ທັງຄ່າກິນຄ່າຢາກຢູ່ໃນຫັ້ນເລີຍບໍ່? ແມ່ນ. ຄິດວ່າມີແຕ່ຄ່າດອງຢ່າງດຽວ. ເອົາ ໄປໃສລະ ຜູ້ທີ່ໄປແຫ່ເຈົ້າສາວໄປໃສ? ຢູ່ພຸ້ນ. ຍັງບໍ່ທັນມາ. ແມ່ນ. ສະແດງວ່າເຈົ້າສາວໄປກ່ອນ. ໂອ້ ເຈົ້າສາວໄປກ່ອນ ໄປຕຽມຮັບແຂກຄົນມາເນາະ. ແມ່ນ. ເບິ່ງ ໄປຖາມເຈົ້າສາວກ່ອນ. ໂອ້ ໂອ້ ເຈົ້າສາວຍິ້ມ ຍິ້ມເລີຍເນາະ. ຊື່ຈັ່ງໃດເຈົ້າສາວນີ້? ເອົາມາໜ້ອຍໃໝ່. ຊື່ສາ. ສາ. ສາ ສາໂຕເຮົາກິນຫັ້ນບໍ່? ບໍ່ແມ່ນ ຫຼືວ່າສາໂຕເຮົາດື່ມ? ສະແດງວ່າອັນນີ້ກະຢາກກິນກໍໄດ້ ຢາກດື່ມກໍໄດ້ເດ້. ນີ້ຊື່ນາງສາ. ໂອ້ ນາງສາ. ແລ້ວເຈົ້າບ່າວເດ້ ຊື່ຫຍັງ ຮູ້ບໍ່? ເຈົ້າບ່າວຊື່ຈັ່ງໃດເຈົ້າບ່າວ? ຢ່າວ່າຍັງບໍ່ຮູ້ຊື່ຊ້ຳ. ຊື່ເຈົ້າບ່າວຕົວເອງກໍຍັງບໍ່ຮູ້ ບໍ່ຮູ້ເດ້. ໂອ້ ໄດ້ ເອົາມາເນາະ ເອົາມາເນາະ ເຈົ້າບ່າວ ເອົາມາເນາະ. ເອົາມາເນາະ ເຈົ້າບ່າວໃໝ່. ເອົາມາເນາະ ກະຢາໃໝ່. ສວດ. ສວດ. ໂອ້ ສວດສາ. ສວດແມ່ນ ຖ້າເປັນພາສາຂອງເຮົາເອີ້ນວ່າມັນກະເຈຍໄດ໋ ກະເຈຍ ຄືວ່າຜົວເລີຍ ເຮົາບໍ່ໄດ້ເອີ້ນວ່າເຈົ້າບ່າວເຈົ້າສາວແບບນີ້ແຫຼະທຸກຄົນ. ແຕ່ງຕົວງາມເນາະ. ເອົາ ຖາມຄວາມຮູ້ສຶກແນວໃດ ຄວາມຮູ້ສຶກຫັ້ນ ດີໃຈຢູ່ບໍ່ ໄດ້ສ້າງຄອບ ໄດ້ສ້າງຄົວ ໄດ້ເອົາຜົວ ໄດ້ເອົາເມຍ ດີໃຈຢູ່ບໍ່? ບຸຍອະ? ບຸຍ. ຕື່ນເຕັ້ນ. ສະແດງວ່າບຸຍຖືວ່າດີໃຈ ຫຼືວ່າພໍໃຈແບບນັ້ນແຫຼະທຸກຄົນເດ້. ຖ້າເປັນພາສາຂອງເຮົາໄດ໋. ອາຍຸຈັກປີລະເຈົ້າສາວ? ອາຍຸເທົ່າໃດ? ບໍ່ໄດ້ຮຽນ. ຮອດບໍ່ ປະມານ 17 ປີ ປະມານນັ້ນເນາະ. ເຈົ້າບ່າວຢູ່ບ້ານໃດ ເຈົ້າບ່າວ? ເຈົ້າບ່າວໄປລະກະເຢຍໄໝ? ຮາຕົວ. ເອົາ ດຽວນີ້ກໍຢາກ ອັນ ຕະມາງານ ປອດສະເສືອ ຕະມາຍັງໄງ? ງາຍ ຕາຕູນ ຕາຕູນ. ເອົາ ອັນນີ້ແຫຼະພວກທີ່ໄປແຫ່ເຈົ້າສາວ. ໂອ້ ນີ້ມາບຸຍອະ ປອດສະເສືອ ຕະໄກອັນດອ ອັນປອດສະເສືອ ບຸຍ ບຸຍ ນີ້ປອດສະເສືອເລີຍ. ເພິ່ນວ່າດີໃຈ ເພາະວ່າຢູ່ໃນຫັ້ນກະຈະມີອາຫານການກິນນະ ກໍເລີຍເຮົາກໍ ເຂົາວ່າດີໃຈ ດີໃຈນະ. ນີ້ ເຈົ້າບ່າວເຈົ້າສາວອາຍຸກະສ່ຳກັນ ແລະ ຄວາມສູງຄວາມຕ່ຳກະສ່ຳກັນນະ ກະນີ້ແຫຼະເອີ້ນວ່າເຈົ້າບ່າວເຈົ້າສາວທີ່ເໝາະສົມນະ. ແຕ່ອີກຢ່າງ ຍັງອີກກະອາຍຸກະສຽນຂອງເຂົາເຈົ້າກະ ຖ້າເປັນເຜົ່າເຮົາກະໂອເຄຢູ່ແລ້ວ ແຕ່ວ່າຖ້າຕາມອາຍຸກະສຽນທີ່ເຂົາວ່າຫັ້ນ 18 ປີຂຶ້ນໄປນີ້ ກະຍັງອີກປີໜຶ່ງກະເຖິງອາຍຸກະສຽນໃນການສ້າງຄອບຄົວໄດ໋. ກະບໍ່ແມ່ນວ່າເດັກນ້ອຍໃດ໋ ເຂົາອາຍຸກະສຽນກໍຮອດ 17 ປີແລ້ວ ກໍສາມາດສ້າງຄອບຄົວແລ້ວ. ແທ້ຈິງຢູ່ຊົນເຜົ່າເຮົານີ້ກະ ບາງຄົນເຂົາເຈົ້າສ້າງຄອບຄົວຂະໜາດປະມານຈະ 15 ປີກໍມີນະ. ໃຫຍ່ນຳເຈົ້າສາວ ໃຫຍ່ນຳເຈົ້າບ່າວເລີຍແບບນັ້ນແຫຼະທຸກຄົນ. ນີ້ແຫຼະ ນີ້ ພວກທີ່ໄປແຫ່ກະໜ້າຈະປະມານ 20 ປາຍຄົນນະ. ແຕ່ວ່າແຕ່ສະໄໝດັ້ງເດີມແຕ່ກີ້ເຂົາເຈົ້າກະຍ່າງເອົາໄດ໋ ແຕ່ວ່າດຽວນີ້ຫັ້ນເຂົາເຈົ້າກະຈະຂີ່ລົດເນາະ. ມາກ່ອນ ອັນນັ້ນ ແຕ່ບໍ່ແມ່ນຄືບໍ່ໄດ້ຮົບ ອິດຮຸບກັນອັນນັ້ນ. ເປັນແນວໃດ ນ້ຳມັນນ້ຳມູກຫັ້ນເຂົາເຈົ້າໃຫ້ຢູ່ບໍ່ ຫຼືວ່າຂອງໃຜຂອງມັນ? ໃຫ້. ໃຫ້ບໍ່? ໃຫ້. ຜູ້ລະຈັກລິດ? ໜຶ່ງ. ຮະ? ໂອ້ຍ ຜູ້ລະ 1 ລິດ. ກຸ້ມບໍ່ ໄປກັບກຸ້ມບໍ່? ກຸ້ມໝົດ. ແຕ່ນີ້ໄປຫາອັນເຮືອນຂອງເຈົ້າບ່າວນີ້ຈັກກິໂລ? ចំ ໂອ້ຍ ເລະចំ ຕົວມອນເວລາອາມອນຕິ ຄືເລະចំ. ກໍບໍ່ແມ່ນບ້ານພີນຫັ້ນຢູ່ບໍ່? ບໍ່ແມ່ນບ້ານພີນ ແຕ່ວ່າບໍ່ຮູ້ຈັກໂລເນາະ. ເລະກໍចំ ເວລ ມື້ກີ້ຕົວມອນເວລາ. ສະແດງວ່າພວກທີ່ໄປແຫ່ກໍຍັງບໍ່ຮູ້ວ່າຢູ່ບ່ອນໃດ. ຖ້າວ່າເຈົ້າສາວເຈົ້າບ່າວໃຫ້ພາໄປຫວຽດກໍເຂົາກໍໄປເດ້ ມາກັບໝູ່ ຫຼືວ່າເຂົາໄປໃສກໍໄປໝົດເນາະ. ຜູ້ທີ່ຮູ້ຈັກມີແຕ່ສອງຄົນນີ້ແຫຼະ ມີແຕ່ສອງຄົນເຈົ້າບ່າວກັບເຈົ້າສາວນີ້ແຫຼະ. ເອົາ ທຸກຄົນ ດຽວນີ້ເຮົາກໍຢາກກຽມຕົວຈະເດີນທາງໄປແຫ່ເຈົ້າສາວເຈົ້າບ່າວ ໄປເຮືອນຂອງເຈົ້າສາວເຈົ້າບ່າວເດ້ ເພາະວ່າປະເພນີຂອງຊົນເຜົ່າກະໂດເຮົານີ້ ເຈົ້າສາວຕ້ອງໄປຢູ່ກັບເຈົ້າບ່າວ ເພາະວ່າເຈົ້າບ່າວເປັນໜ້າທີ່ດູແລພໍ່ດູແລແມ່ເດ້ ບໍ່ຄືອັນເຜົ່າລາວລຸ່ມ ເຂົາເຈົ້າກະ ເຈົ້າສາວຄືດູແລພໍ່ແມ່ນະ ຮັບຜິດຊອບລ້ຽງດູພໍ່ແມ່ ແຕ່ວ່າເຜົ່າກະໂດນີ້ ຜູ້ຊາຍນີ້ແຫຼະທຸກຄົນ. ຢາກຖາມຄວາມຮູ້ສຶກໃນການສ້າງຄອບຄົວຄັ້ງນີ້ ເປັນແນວໃດ ດີໃຈຢູ່ບໍ່? ດີໃຈ. ດີໃຈເນາະ. ມີຜູ້ບັງຄັບບໍ່ ອັນຊິເອົານາງນີ້ ມີຜູ້ບັງຄັບບໍ່ ຫຼືວ່າຕາມໃຈຂອງເຮົາເອງ? ຕາມໃຈເຮົາ. ຕາມໃຈບໍ່? ສະນັ້ນວ່າຖ້າເອົານີ້ຕ້ອງດູແລດີໆໄດ໋ ແມ່ນບໍ່? ຕ້ອງຮັກກັນຕະຫຼອດຊີວິດ ແມ່ນບໍ່? ແມ່ນ. ມີພໍ່ມີແມ່ບໍ່? ມີ. ມີອ້າຍນ້ອງບໍ່? ມີ. ຜູ້ອັນອ້າຍນ້ອງສ້າງຄອບຄົວແລ້ວບໍ່ ຫຼືຍັງ? ຍັງ. ຍັງ. ເຈົ້າບໍ່ເປັນອ້າຍບໍ່? ບໍ່ ນ້ອງ. ນ້ອງກາງບໍ່? ນ້ອງສຸດທ້າຍ? ກາງ. ຈັກຄົນລະອ້າຍນ້ອງ? ສອງ. ສອງຄົນ. ໂອເຄ ໂອເຄ. ຜູ້ເປັນອ້າຍຈັກປີ? ອ້າຍລະດັບ ຫຼືວ່າບໍ່ມີອ້າຍ? ລະດັບອ້າຍສອງ ນ້ອງໜຶ່ງ. ນ້ອງໜຶ່ງ. ອ້າຍສອງ. ອ້າຍສອງ ນ້ອງໜຶ່ງ. ແມ່ນ. ເອື້ອຍສາມ. ມາສອງ. ສອງຄືກັນເນາະ. ໂອເຄ ໂອເຄ ໂອເຄ. ມີອາຫານທີ່ແຊບໆ ແລ້ວຈະຕຽມເນາະ. ຖ້າເຮົາໄປຈັກໜ້ອຍຫິວບໍ່ໄດ້ເດ້. ດຽວນີ້ເຮົາກໍກຳລັງອອກເດີນທາງນະທຸກຄົນ ແຕ່ວ່າມີບາງຄົນກະເຂົາເຈົ້າໄປກ່ອນແລ້ວ ຜູ້ທີ່ເຈົ້າພາບເດ້ ແຕ່ວ່າເຮົາກໍຍັງໄປນຳຫຼັງ ກໍແຕ່ບ້ານຂອງເຮົາໄປຫາບ້ານຂອງເຈົ້າບ່າວ ທີ່ເຮົາຢາກໄປສົ່ງເຈົ້າສາວກະປະມານ 15 ກິໂລໄດ໋ ເຖິງຈະຮອດບ້ານຂອງເຂົາເຈົ້ານະ. ດຽວນີ້ເຮົາກໍຍັງຢູ່ກາງທາງນະ. ມີບາງຄົນເນາະກະຍັງບໍ່ທັນໄປ ເພາະວ່າເຂົາເຈົ້າໄປຮັບນະທຸກຄົນ. ຜູ້ທີ່ໄປຮອດແລ້ວເຂົາເຈົ້າກະກັບໄປຮັບອີກນະ ກັບໄປເອົາອີກ. ດຽວນີ້ເຮົາກະມາພ້ອມດ້ວຍຄອບຄົວ. ອັນນີ້ຈະເປັນໝູ່ບ້ານຕຸມວຍ ຫຼືວ່າໝູ່ບ້ານສະມວຍຕາມຊື່ໃນປ້າຍ ແຕ່ວ່າຖ້າຕາມພາສາທ້ອງຖິ່ນເອີ້ນວ່າຕູມວຍນະ. ຊື່ທີ່ເມືອງສະມວຍແມ່ນເອົາມາຈາກໝູ່ບ້ານນີ້ແຫຼະທຸກຄົນ ມາຕັ້ງຊື່ເປັນເມືອງຕູມວຍ. ຈະຮອດເຮືອນຂອງເຂົາເຈົ້າໄດ໋. ນີ້ແຫຼະ. ນີ້ໄດ໋ທຸກຄົນເອີຍ ນີ້ມີຫຼາຍຄົນນີ້ໄດ໋. ເອົາ ທຸກຄົນ ດຽວນີ້ເຮົາຮອດບ້ານຂອງເຈົ້າບ່າວນະ. ດຽວນີ້ກະບັນຍາກາດກະພໍເໝາະຢູ່ ເພາະວ່າສຽງເພງເຂົາເຈົ້າຍັງບໍ່ທັນເປີດ. ນີ້ແຫຼະ ໂອ້ ກິນໝູເນາະມື້ນີ້ເນາະ. ສະບາຍດີ ສະບາຍດີ. ນີ້ແຫຼະ ໂອເຄ ໂອເຄ ດຽວນີ້ເຂົາເຈົ້າກະຈະເລີ່ມທຳພິທີແລ້ວໄດ໋. ທຳພິທີແບບວ່າເມື່ອລູກສະໃພ້ກັບເຮືອນ ປະເພນີຂອງເຜົ່າກະໂດເຮົາ ເຂົາເຈົ້າກໍຈະທຳພິທີ ເພື່ອຈະ ສະໃພ້ນີ້ ຫຼືວ່າຜູ້ຍິງນີ້ສາມາດເຮັດວຽກໄດ້ນະທຸກຄົນ. ນີ້ແຫຼະ ນີ້ ໂອ້ໂຫ ໂອເຄ ນີ້ແຫຼະທຸກຄົນ ປະເພນີຕາມຊົນເຜົ່າຂອງເຮົາ ຈະມີໄກ່ສອງໂຕ. ບໍ່ຮູ້ວ່າປະເພນີຂອງເຜົ່າອື່ນກະຄືກັນບໍ່? ແຕ່ວ່າສ່ຳເຜົ່າເຮົາກໍປະມານນີ້ແຫຼະທຸກຄົນ. Second ກະຫາລິກເນາະກະ ຫາລິກກະ ຫາລິກກະຕາຊວນ 25 25 ໂລ 25 ໂລ. ທັນຍາມະຫາ 25 ໝູກັນໝູມາ ໝູກັນມາມາໄປ ໝູກັນ 80 ກະ ໝູໂລ ໝູໂລ 80. ອັນນີ້ຈະເປັນຊີ້ນໝູທີ່ເຂົາເຈົ້າຊື້ມາແຕ່ຫວຽດນາມ ປະມານ 25 ໂລນີ້ທຸກຄົນ 25 ໂລຊີ້ນຂອງມັນ ແຕ່ວ່າເຂົາເຈົ້າຊື້ກະໂລ 80 ເນາະ. ໂລ 80 ເງິນດົງ. ໄປເອົາຢູ່ພຸ້ນບໍ່ ຫຼືວ່າເຂົາເຈົ້າໄປມາສົ່ງຢູ່ນີ້? ເຂົາເຈົ້າມາເອົາຢູ່ນີ້ແຫຼະທຸກຄົນ. ນີ້ກໍຄືອາຫານ ເວລາມີງານດອງອີ່ຫຍັງຕ່າງໆ ກໍປະມານນີ້ແຫຼະທຸກຄົນ. ນີ້ມາຕະກະນານໂດ ເວລາມີງານໂດ ແຕະຈາກະເຣາະເລີຍແຕະ ອີກໍເອົາອັນມາແຕະໂຕກໍເອົາກະເຣາະ ແຕະແຫ່ລິໂຮຍກະກະເຣາະ ແຫ່ກໍເອົາ ໄປຕົງ ແລະແບບປະ ມາຫາກຳຕົງຮີດຕະແຫ່ຕິເຫ ຄັນຢາຕະງານໂມໂດງານໂຮຍຈາກະເຣາະ ຮຽກໂຮຍງາຈາມາກະເຣາະກະລິໂຮຍ. ຕາກະເຣ ສະແດງວ່າອາດຈະເປັນກຸ່ມເຜົ່າກະໂດຄືກັນນະທຸກຄົນ ແຕ່ວ່າປະເພນີມັນຈະແຕກຕ່າງກັນໜ້ອຍໜຶ່ງ ກໍຄືຖ້າເປັນວ່າເຜົ່າກະໂດຂອງບ່າວເຕີມນີ້ ເຂົາເຈົ້າຈະບໍ່ກິນງົວເວລາງານດອງນະ ແຕ່ວ່າເຜົ່າກະໂດແຖວນີ້ຫັ້ນ ເຂົາເຈົ້າສາມາດກິນງົວໄດ້ ພຽງແຕ່ວ່າຖ້າບໍ່ມີເທົ່ານັ້ນນະ ຖ້າມີກະບໍ່ຕິນະ ງົວ ຫຼືວ່າຄວາຍຫຍັງຕ່າງໆ ກໍກິນໄດ້ນະ. ດຽວນີ້ກໍຍັງຖ້າອັນນ່າ ພວກເຖົ້າແກ່ອາວຸໂສເຂົາເຈົ້າທຳພິທີຫັ້ນນະ ຖ້າເປັນພາສາຂອງເຮົາວ່າ ເຂົາເຈົ້າໄງປາຍ ໄງປາຍຕະໂມດນະ ເຂົາເຈົ້າທຳພິທີໃຫ້ຕາມປະເພນີຂອງເຂົາ. ເຮົາກັນ ນີ້ ແລ້ວເຂົາເຈົ້າທຳພິທີຈັ່ງໃດ ເຮົາກໍຈະເລີ່ມຮັບປະທານອາຫານຫຍັງຕ່າງໆ ເພາະວ່າວຽກງານອີ່ຫຍັງຕ່າງໆ ເຂົາເຈົ້າກໍລົມກັນລຽບຮ້ອຍແລ້ວທຸກຄົນ. ສຳລັບມື້ນີ້ ໂອເຄ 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 ສຳລັບມື້ນີ້ຈະມີການໄປແຫ່ ແລະ ໄປກິນເຂົ້າຊື່ໆນະ ອີ່ຫຍັງຕ່າງໆ ກໍລຽບຮ້ອຍມື້ວານນີ້ແຫຼະທຸກຄົນ. ອັນໂດ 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 ຄືອາການາຕະເນາະ ທັນໂດ ໂດ ຄືໄງຕຶກນັ້ນແຫຼະ. ດຽວນີ້ອາຫານຈະເປັນສອງປະເພດເດ້ທຸກຄົນ ກະໝູຄືກັນ ແຕ່ໝູອັນນີ້ຈະເປັນໝູທີ່ເຂົາເຈົ້າທຳພິທີແລ້ວ ມີບາງຄົນບໍ່ກິນນະ ແລະ ມີອີກໂຕໜຶ່ງກະຢູ່ພຸ້ນ ໂຕນັ້ນເຂົາເຈົ້າຈະບໍ່ທຳພິທີ ເຂົາເຈົ້າຂ້າຊື່ໆນະ ເພາະວ່າມີບາງຄົນທີ່ບໍ່ກິນ ເພາະວ່າມີບາງຄົນທີ່ກິນໂຕທີ່ໄກ່ຮີດແລ້ວ ເພາະວ່າເຂົາເຈົ້າວ່າຂີ້ດຽດກໍມີ ກໍເລີຍເຂົາເຈົ້າຂ້າໝູສອງໂຕໄດ້ມື້ນີ້ນະ. ນີ້ ບາງຄົນກະໄປແຕ່ເຊົ້າຍັງບໍ່ທັນກິນເຂົ້າເທື່ອ ກ ກໍໄປກິນເຂົ້າຢູ່ນີ້ແຫຼະທຸກຄົນ. ແຕ່ວ່າບາງຄົນກໍເຂົາເຈົ້າກໍກິນແລ້ວນະ ກໍຍັງລໍຖ້າ. ນີ້ພຸ້ນ ມີໝູໂຕທີ່ເຂົາເຈົ້າຂ້າໄວ້ ມີບາງຄົນທີ່ກິນໝູໂຕແກ້ຮີດໄດ້ ແຕ່ມີບາງຄົນທີ່ກິນໝູໂຕທີ່ແກ້ຮີດບໍ່ໄດ້ ກໍກິນໝູໂຕນີ້ແຫຼະທຸກຄົນ. Tơ mă đúng mày. Mă đúng mày. Giống tơ đó. Tê, tên đó tê. Thanh pa ta cái đúng mày, ta cái. ຍັງທຳພິທີບໍ່ເສັດໃດ໋ ຍັງທຳພິທີຍັງບໍ່ທັນ ພິທີທຳພິທີຍັງບໍ່ສຳເລັດນະທຸກຄົນນະ. ກະເປັນພິທີຂອງຄົນໃນຊົນນະບົດ ຫຼືວ່າເປັນພິທີຂອງໝູ່ບ້ານໃຜໝູ່ບ້ານມັນ ມັນແຕກຕ່າງກັນໄດ໋. ເອົາ ທຸກຄົນ ດຽວນີ້ກໍຈະເປັນຂັ້ນຕອນທີ່ເຮັດອາຫານການກິນໄດ້ ກໍຄືມີສອງກຸ່ມ ກຸ່ມນີ້ຈະເປັນພວກຜູ້ຊາຍເຮັດອາຫານການກິນໄດ້ ເຂົາເຈົ້າກໍເຮັດແລ້ວ ກິນເຂົ້ານະ ອາຫານກໍປະມານນີ້ແຫຼະ. ສ່ວນຫຼາຍຍາມມີງານນີ້ ອາຫານການກິນກໍມີສ່ຳນີ້ ບາງຄົນເຂົາເຈົ້າກໍຊື້ເບຍຊື້ເຫຼົ້ານະ ກິນນຳ ນີ້ເປັນຂອງແກ້ມ ຂອງແກ້ມຫຼາຍສິ່ງຫຼາຍຢ່າງ. ນີ້ຈະເປັນໝໍ້ ອັນນີ້ກໍຈະເປັນໝໍ້ເຮັດອາຫານການກິນ. ນີ້ແຫຼະ ອັນນີ້ຈະເປັນກຸ່ມພວກຜູ້ຍິງເຮັດອາຫານ. ເຫັນມາຍາຕາ ເອົາກະສຽດໆນະ ລະອຽມກໍແມ່ ລະຈິງເລີໆໆ ໄອ້ປຶຕາແມ່ນະ ເກນະ. ມີແຕ່ລໍຖ້າເຂົາເຈົ້າເຮັດອາຫານສຳເລັດ ແລ້ວເຮົາກໍຈະກິນເຂົ້າ ແລະ ຈະກັບບ້ານນະ. ດຽວນີ້ກໍພວກຜູ້ຊາຍບໍ່ໄດ້ມາ ມີແຕ່ພວກຜູ້ຍິງ ເຂົາເລີຍເຂົາເຈົ້າຮັບຜິດຊອບເຮັດອາຫານ. ປົກກະຕິນີ້ເວລາງານນີ້ ພວກຜູ້ຍິງເຂົາເຈົ້າບໍ່ໄດ້ເຮັດວຽກຫຍັງເລີຍນະທຸກຄົນ ໂດຍສະເພາະຄືງານດອງ ມີແຕ່ພວກຜູ້ຊາຍເຂົາເຈົ້າເຮັດ ຮັບຜິດຊອບເຮັດອາຫານການກິນອີ່ຫຍັງຕ່າງໆປະມານນັ້ນ. ແຕ່ວ່າດຽວນີ້ຫັ້ນ ຜູ້ຊາຍບໍ່ໄດ້ມາ ມີແຕ່ຜູ້ດຽວເພິ່ນ ກໍເລີຍຜູ້ຍິງຕ້ອງຮັບຜິດຊອບ. ແຕ່ວ່າເລື່ອງເຮັດອາຫານການກິນປຸງແຕ່ງນີ້ ຜູ້ຍິງເກັ່ງກວ່າຜູ້ຊາຍນະ. ນີ້ ເອົາ ທຸກຄົນ Sư mẹ chết ăn tạ. Ăn đi, ăn đi. Kem sữa. Kem sữa. Cái mấy? Cái 2000. Cái 2000. Lấy mấy cái? Cái hết luôn. Ồ hổ. Cái 2000, 2000. Đây cái này luôn ha. Mà hết rồi ha. Hết rồi. ແຕ່ພີ່ນ້ອງມາແຕ່ຫວຽດນາມ ມາຂາຍເຄື່ອງ ມາຊື້ປ໋ອງເບຍນີ້ແຫຼະທຸກຄົນ. ໂລເທົ່າໃດຊື້ອັນນີ້? ກັນໄໝ? ກໍກັນນີ້ ມັນກີ່ໄໝ? 35, 35, 40. ໂອເຄ. Cảm ơn, cảm ơn. ນີ້. ໂອ້ໂຫ ສະອາດອັນນີ້ເນາະ. ມື້ໃດງານ? ມື້ໃດງານດອງ? ເອົາ ທຸກຄົນ ດຽວນີ້ແມ່ນຮອດຂັ້ນຕອນເຮົາກິນເຂົ້ານະ. ອາຫານກໍຈະເປັນສອງເມນູ ກະໜຶ່ງຈະເປັນປີ້ງກັບອົບເອົານະ. ນີ້. ບາງຄົນກໍກິນອີ່ມໝົດແລ້ວ. ດຽວນີ້ເຮົາກິນສຳເລັດ ເຮົາກໍກຽມຕົວກັບນະ. ພວກເຈົ້າບ່າວເຈົ້າສາວເຂົາເຈົ້າກໍບໍ່ຮູ້ວ່າເຂົາເຈົ້າຢູ່ໃສໄປໃສນະ. ອັນນີ້ຈະເປັນເຮືອນຂອງເຈົ້າສາວ ຫຼືວ່າເຈົ້າບ່າວນະ. ອັນນີ້ເປັນເຮືອນຂອງເພິ່ນ. ແຕ່ດຽວນີ້ຫັ້ນເຈົ້າບ່າວເຈົ້າສາວກະເຮັດວຽກ ຈັກເຂົາເຈົ້າໄປໃສ. ນີ້ ເຮົາກິນເຂົ້າກະສຳເລັດ ຢູ່ນີ້ເຮົາກະຈະເດີນທາງກັບແລ້ວທຸກຄົນ. ກະສຳລັບ EP ນີ້ກະເຮົາກະຢາກຂໍຈົບສ່ຳນີ້. ອັນນີ້ກະເປັນປະເພນີວັດທະນະທຳຂອງຊົນເຜົ່າກະດູເຮົາ ກະຮີດຄອງປະເພນີກະບາງບ້ານກະແຕກຕ່າງກັນ ບາງບ້ານກະຄືກັນ ແຕ່ວ່າພາສາເວົ້າກະ ທັງມັນວ່າກະດູ ແຕ່ບາງຄຳກະຈະແຕກຕ່າງກັນແດ່ໜ້ອຍໜຶ່ງນະ. ແຕ່ວ່າເຂົ້າໃຈຢູ່ ເຂົ້າໃຈການເວົ້າການປາກເຂົາເຈົ້າຢູ່ ແຕ່ວ່າຄຳສັບຂອງເຂົາເຈົ້າກໍແຕກຕ່າງກັນກໍມີນະ. ຈະເປັນກຸ່ມຊົນເຜົ່າກະດູຄືເກົ່ານະທຸກຄົນນີ້. ອັນນີ້ກະດູກະມີຫຼາຍໝູ່ບ້ານ ແຕ່ວ່າຈະມີກະດູໃຕ້ ກະດູກາງ ກະດູເໜືອ ກໍປະມານນັ້ນແຫຼະທຸກຄົນ. ຈະມີເຜົ່າປາໂກະ ປະມານນັ້ນ. ແລະ ຮີດຄອງປະເພນີບາງບ້ານກໍຄືກັນ ບາງບ້ານກໍແຕກຕ່າງກັນ ກໍຄືໝູ່ບ້ານນີ້ ເວລາມີລູກໃພ້ທີ່ເຂົາເຈົ້າເອົາແລ້ວ ເຂົາເຈົ້າກໍຕ້ອງທຳພິທີກ່ອນ ເວົ້າໃຫ້ເຈົ້າຖິ່ນເຈົ້າຖານ ໃຫ້ເຂົາເຈົ້າຮັບຮູ້ນະ. ຖ້າບໍ່ກໍລູກໃພ້ຫັ້ນບໍ່ສາມາດທີ່ຈະເຮັດວຽກໄດ້ແບບນັ້ນນະທຸກຄົນ. ອັນນີ້ແຫຼະປະເພນີຂອງໝູ່ບ້ານນີ້ກໍແບບນີ້ໄດ໋. ກະໝູ່ບ້ານຂອງບ່າວເຕີມກໍຕ່າງກັນນະ. ບໍ່ຈຳເປັນຕ້ອງເວົ້າແນວນັ້ນແນວນີ້ນະ ກໍມີ ກະບາງບ້ານກະປະເພນີຍາກກວ່າ ບາງບ້ານກະປະເພນີງ່າຍກວ່ານະ. ໂອເຄ ລາກ່ອນທຸກຄົນ ໄປເຈີ EP ຕໍ່ໄປເດີ ບາຍບາຍ.